ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ສະບາຍດີປ້າລຸງທຸກໆທ່ານເນາະ, ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ທີ່ລະ EP ນີ້ເຮົາເດີນທາງມາບ້ານໄກສອນຕັງອະທ່ານຜູ້ຊົມ ເມືອງນອງ ແຂວງສະຫວັນນະເຂດເນາະ, ພາພີ່ພານ້ອງມາເບິ່ງວິຖີຊີວິດຄວາມເປັນຢູ່ຂອງຊົນເຜົ່າມັງກອງທ່ານຜູ້ຊົມເນາະ, ຄວາມເປັນຢູ່ຂອງເພິ່ນ ວິຖີຊີວິດຍາມແລງໆໃນໝູ່ບ້ານເພິ່ນເນາະ. ໂອເຄ ໄປຕິດຕາມຮັບຊົມກັນເລີຍທ່ານຜູ້ຊົມ. ເຮົານຳເພິ່ນມາຕັກນ້ຳໄດ້ບັດນີ້ທ່ານຜູ້ຊົມ. ສຸກີ້ນີ້ນ້ອງເຂົາຕຳເຂົ້າແລ້ວອອກຈາກບ້ານມານຳເພິ່ນ. ສຽງລົງໄຮ່ນາເດ້ເນາະ. ແມ່ນເພິ່ນເອົານ້ຳນະ. ມາຈອບເອົາຢູ່ພີ້ເລີຍເນາະ. ໂຢໆ ທີມງານລຸຍນະ ທີມງານກໍ ກຳລັງເອົານ້ຳໄປກິນ. ອັນນີ້ນ້ຳກິນ ຖາມເພິ່ນ ນ້ຳ ເອົານ້ຳກິນບໍ່? ເອີ ອັນນີ້ນ້ຳກິນ ນ້ຳງົວ ເອີ ນ້ຳງົວ ເອົາໄປໄນ ເອົາໄປໄນ ເອົາຈັນ ກອດລວມໄປລາຍຈັນເລີຍ ເລົ່າ ເລົ່າ ເຕີນ້ຳ ໝົດບ້ານນີ້ກິນບ່ອນດຽວນີ້ເນາະ. ໝົດບ້ານບໍ່ມາເອົາຢູ່ນີ້? ເອີ ໝົດບ້ານ ໝົດບ້ານມາເອົານ້ຳບ່ອນດຽວ ໃນກາງໄຮ່ນາເດ້ເນາະ. ໄປຕັກ ໄວ້ໃກ້ບ້ານໄກສອນ ບ້ານຕະເຄ. ໂອ້ ສອງບ້ານບໍ່ຢູ່ນີ້ ກິນນ້ຳຢູ່ນີ້? ບ້ານຕັງອາ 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 ລະສອງສາມບ້ານບໍ່? ຫຼານນ້ອຍເພິ່ນກໍມາເອົາ ນ້ຳກິນ ເອາະ ນ້ຳໝອກບໍ່ບໍ່? ນ້ຳໝອກບໍ່ ນ້ຳອະໄລ? ເພິ່ນບໍ່ເຂົ້າໃຈ. ສວຍງາມອີ່ຫຼີວະ ພາບວິຖີຊີວິດ ບັນຍາກາດ ທ້ອງໄຮ່ທ້ອງນາ ເຂົ້າສຸກເຫຼືອງເຕັມທົ່ງເນາະ. ໂອ້ ຫາໃສບໍ່ໄດ້ອີກແລ້ວທ່ານຜູ້ຊົມ ບັນຍາກາດແບບນີ້. ຕຸກ ເອົາກະຕຸກມາຫາຍເອົາເລີຍເນາະ ຂອງໃຜຂອງລາວເລີຍທ່ານຜູ້ຊົມ. ມັນອອກບໍ່ແຕ່ຫັ້ນບໍ່? ນ້ຳອອກບໍ່ບໍ່? ມັນຊຶມມາແຕ່ໄຮ່ນານີ້ເນາະ. ເບິ່ງບັນຍາກາດບ່ອນເພິ່ນເອົາທ່ານຜູ້ຊົມ. ນ້ຳໃສແຮງ ນ້ຳອັນນີ້ກໍສະອາດ ໃສແຮງ ສະອາດແລ້ວ ມັນໃສເນາະ. ກິນເລີຍບໍ່ ຫຼືວ່າຕົ້ມກ່ອນ? ບໍ່ໄດ້ຕົ້ມເລີຍ ກິນເລີຍ. ນາງນ້ອຍເພິ່ນກໍມາລໍຖ້າຄິວຢູ່ເນາະ. ເປັນພາບທີ່ຫາຊົມໄດ້ຍາກເລີຍທ່ານຜູ້ຊົມ. ຊາວບ້ານສອງສາມບ້ານມາເອົາໝ່ອງດຽວກັນ. ບັດໜ້າແລ້ງເດ້ ໜ້າແລ້ງນີ້ ນ້ຳກໍຍັງເຕັມຢູ່ບໍ່? ຍາມແລ້ງນະ ອາຈານກໍມັນດັງແປະໆ ມອມໆ ລາວຟັງຄວາມລາວບໍ່ເຂົ້າໃຈໄດ້ແມ່ເຖົ້ານີ້ເນາະ. ບໍ່ເຂົ້າໃຈແລ້ວ. ຍາມຮ້ອນນະ ຍາມເດືອນ 4 ເດືອນ 5 ນະ ນ້ຳກໍຍັງເຕັມບໍ່? ບໍ່ ບໍ່ເຕັມ ບໍ່ເຕັມ. ແຕ່ມັນສະກັດແຕ່ດົງ ມີແຕ່ເຈາະລຽວນະຕິ. ຕັກໃສ່ກະຕຸກ ສະໄໝແຕ່ກ່ອນນີ້ໃສ່ໝາກນ້ຳເຕົ້າ. ເຈົ້ານີ້ເປັນໄທບໍ່? ເປັນໄທມາຢູ່ບ້ານນີ້ບໍ່? ຫຼືວ່າເຮືອນເຈົ້າເອງຢູ່ນີ້? ເປັນລູກໄທ. ເປັນລູກໄທ ມາແຕ່ບ້ານໃດລະເຈົ້ານະ? ເຂົ້າບ້ານອາລອງ. ໂອ້ ບ້ານອາລອງເນາະ. ໄດ້ຜົວຢູ່ຕັງອະນີ້ແຫຼະ. ໂດຍ ມາເປັນໄທຢູ່ບ້ານຕັງອະ. ນີ້ຜູ້ສາວນີ້ ນີ້ຜູ້ສາວ ນີ້ຜູ້ສາວ. ໄທກໍເຮົາແນມເບິ່ງສ່ຳໃດສ່ຳໜຶ່ງນີ້ ຄິດວ່າຜູ້ສາວໄດ໋ລາວກໍໄດ້. ບໍ່ ເຮົາບໍ່ແມ່ນຜູ້ສາວ. ນັ້ນແຫຼະ ເຈົ້າ ອ້າຍຄິດວ່າຜູ້ສາວ. ລາວກໍຍັງງາມຢູ່ເນາະ. ໄດ້ລູກຈັກຄົນແລ້ວລະ? ຍັງບໍ່ໄດ້ລູກ. ນັ້ນແຫຼະ ຈະງາມເນາະ. ໂອ້ ຄົນມັນຊິງາມ ໄດ້ລູກກໍຍັງງາມເນາະ. ໂອ້ຍ ໂປຣມຸກເລີຍ. ໂຫ ນ້ຳສຽງບອກໆໆໆ ໂຫ ນ້ຳລາວ. ນາງນ້ອຍເພິ່ນກໍ ບໍ່ງາມກໍຢ່າ ອ້າຍເອີຍ. ໂອ້ ກໍງາມແຫຼະເນາະ ຄົນ ງາມແລ້ວຈັ່ງໄດ້ຜົວ. ເອີ ບໍ່ງາມເທົ່າໃດໄດ້ຜົວ. ເຕັມແລ້ວບໍ່ອາຍະເຈົ້າ? ເຕັມໄໝເຮີ້ຍ. ເຕັມແລ້ວເນາະ. ໄປກັນມາຈະຮຽບເລີຍ. ໂອ້ຍ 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 ໂອ້ຍ. ໂອ້ ຜູ້ໃດເຕັມແລ້ວກໍເມືອກ່ອນບັດນີ້. ຢ່າສູ່ຫົວເດ້ ໜັກເດ້ ຫົວເດ້ ໜັກເດ້. ມັນແບກເລີຍ. ມັນຍັງປຽກຢູ່ເນາະ ກໍໜັກເຕີບເລີຍເນາະ. ເມືອບ້ານໃດເຈົ້ານະ? ຫາເມືອບ້ານໃດ? ລາວເວົ້າຄວາມລາວບໍ່ ລາວຟັງຄວາມລາວບໍ່ເປັນບໍ່? ບໍ່ຮູ້ບໍ່? ເປັນ ແຕ່ບໍ່ຢາກ ເປັນແຕ່ບໍ່ຢາກເວົ້າເນາະ ບໍ່ຄືເຈົ້າເນາະ ເຈົ້າບໍ່ໄດ້ຂີ້ຄຸຍເນາະເຈົ້າເນາະ. ເອີ ແມ່ນ ຂີ້ຄຸຍຄືກັນ ຂີ້ຄຸຍໄດ້ຕອບຢູ່ໄວໆເນາະ. ຈົບ ເດ ຍາຍຕອບຕິ ມາ ມາຮູ້ຄວາມເຈົ້າ. ແມ່ນບໍ່ແມ່ເຖົ້າ? ແມ່ເຖົ້າບໍ່ຈັກບໍ່ຄວາມລາວ? ບໍ່ ບໍ່ຈັກ. ຈອຍ ອາຈານວ່ານະ ແມ່ ດຽວວ່າຕະຢານ້ອງເອີຍ ຫາຍແນ່ ຍ່າງເມືອບໍ່? ໂອ້ ເກີບເຈົ້າບໍ່ນີ້? ເອີ ຕອບອັນໃຫ້ເຮົາມັກກວ່າລີ ພຸ້ນ ຂຶ້ນໄປຖືຢູ່ພຸ້ນ ເກີບ ຍ່າງຍາກຢູ່ເດ້. ອາໂຍຍ ໄປແລ້ວທ່ານຜູ້ຊົມ ໄປ ໄປ. ນາງນ້ອຍເດ້ ສະຕັກແລ້ວ ຍັງ ຍັງ ມານຳເຈົ້າບໍ່? ຫຼານເຮົາເອງ. ໂອ້ ຫຼານ ກະຖືກແຕ່ຫຼານເຈົ້າກໍ ເຮົາບໍ່ຮູ້ພາສາລາວ ເຮັດບໍ່ເປັນພາສາລາວ. ໄດ້ແລ້ວ ສ່ຳນີ້ກໍເວົ້າເປັນແລ້ວ. ຊື່ໃດກໍເຈົ້ານະ? ນາງຫຍັງເອີ້ນ? ບໍ່ງາມຊື່ເຮົາ. ເອົ້າ ບໍ່ງາມກໍຢາກຮູ້ຈັກ. ບໍ່ງາມ. ຊື່ບໍ່ງາມ ຊື່ບໍ່ມ່ວນບໍ່? ຢູ່ບ້ານອັນນັ້ນເນາະ ຢູ່ບ້ານອາລ່ອງ. ມາເອົາ ມາຈັກປີແລ້ວ ມາສ້າງຄອບຄົວຢູ່? 3 ປີແລ້ວ. ຍັງບໍ່ໄດ້ລູກ? ຍັງບໍ່ໄດ້ລູກ. ໂອ້ຍເນາະ ນີ້ກໍຜູ້ສາວເດ້ເນາະ ເນາະ. ໂອ້ ນ້ຳໃສຄັກເລີຍນ້ຳ ແຕ່ມັນເກີດຕະກອນເນາະ ເກີດອັນນັ້ນ ຂີ້ເຖົ່າ. ໃສແຮງອີ່ຫຼີບໍ່? ນ້ຳນະ. ເມືອແລ້ວບໍ່ລະ? ເມືອແລ້ວ. ບໍ່ແມ່ນເຈົ້າຊິດັງໄຟໜຶ້ງເຂົ້າມື້ກີ້ນີ້ແມ່ນບໍ່ເຈົ້ານະ? ແມ່ນບໍ່? ເພາະວ່າຊິ ອ້າຍວ່າຊິມາຖ່າຍແມ່ນບໍ່? ແມ່ນແຫຼະ. ຈັບແລ້ວ. ເມືອແລ້ວພຸ້ນນະ. ເອົາ ຍັງແຕ່ຊຸມເຈົ້າໄດ້ບັດນີ້ເນາະ ແລ້ວຊຸມເຈົ້າແລ້ວເມືອເນາະ. ອອງເອົາບໍ່? ອອງເອົາບໍ່ເຈົ້ານະ? ເອົາໃສ່ລົດຈັກບໍ່ ຫຼືອອງໃສ່ບ່ານ? ໃສ່ລົດຈັກ. ໂອ້ ຜູ້ນັ້ນເຂົາອອງບໍ່ເນາະ ມີແຕ່ເຈົ້າຜູ້ດຽວໄດ້ໃສ່ລົດຈັກເນາະ. ເອີ ລາຕັນຕອງນັງ. ໂອ້ ຫຼານນ້ອຍນີ້ມານຳເຈົ້າບໍ່? ຫຼານບໍ່? ຫຼານ. ຫຼານຜົວບໍ່? ເອີ. ໂອ້ ຫຼານ ໃສແຮງ ອີ່ ນ້ຳນີ້ ໂອ້ ເປັນຕາກິນເນາະ. ຮ້ອງຫຍັງ? ເພິ່ນວ່າ ກິນບໍ່ຂະໜົມ? ເພິ່ນຮ້ອງໝູ່ເພິ່ນນີ້ ເພິ່ນຮ້ອງໝູ່. ກິນບໍ່ຂະໜົມຫັ້ນ? ຟ້າວເມືອລະວະ. ຢາກກິນແລ້ວ ແຕ່ບໍ່ມີ ແຕ່ບໍ່ມີຂະໜົມ. ເອີ ຈັກໜ້ອຍອ້າຍເອົາຂະໜົມໃຫ້ກິນ. ມາແລ້ວ. ໂອ້ ແຂງແຮງສູ້ຊົນ. ວ້າ ຜູ້ຍິງຊົນເຜົ່າແຂງແຮງແບບນີ້ເດ້ ອ່ອນແອທີ່ວ່າໄດ້ເດ້. ໂອ້ ທີມງານເຮົາກໍລຸຍນ້ຳລຸຍຕົມລົງເພື່ອໃຫ້ໄດ້ ແຈກຂະໜົມ. ຖ່າຍທາງໜຶ່ງກໍເສຍດາຍທາງໜຶ່ງ. ອ້າວ ເມືອບາດນີ້ຮອດເຮືອນເລີຍ ຄ່ອຍຂັບໄດ໋. ລະມັດລະວັງເດີ. ເບຣກຕິດບໍ່? ໂອ້ ງົວກໍເກງເລງກົງເກງກົງເກງ ງົວກະ. ໂອ້ ນີ້ເຮືອນນ້ອງເພິ່ນຢູ່ທາງນີ້ເດ້ທ່ານຜູ້ຊົມ ນຳມາຮອດເຮືອນພີ້ເນາະ. ເອົາ ບໍ່ມີໃຜຢູ່ເຮືອນບໍ່? ບໍ່ມີ. ມາ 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 ຊ່ອຍ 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 ຊ່ອຍ. ພໍ່ແມ່ໄປໃສໝົດລະ? ພໍ່ແມ່ໄປໄຮ່ ໄປໄຮ່ເນາະ. ໂອ້ ໃສ່ໂຈນເດີ ໃສ່ໂຈນເດີ. ໂອ້ ເຮືອນລາວ ໂອ້ ໃສ່ໂຊລາເຊວເດີທ່ານຜູ້ຊົມ. ຕອນນີ້ກໍປູກຜັກບົ່ວ ຜັກຫອມ ຜັກກາດ. ພະລັງງານແສງອາທິດ. ໂອ້ ເຂົ້າເພິ່ນເນາະ ເຂົ້າ ໂອ້ ຈັດຕຸກນ້ຳໄວ້ຫັ້ນ ນີ້ເຮືອນຄົວລາວ. ໂອ້ ໄຄທາງນີ້ອີກ ສອງທາງເຂົ້າເນາະ ສອງທາງເຂົ້າ. ໂອ້ຍ ໝໍ້ລາວນີ້ທ່ານຜູ້ຊົມ ໝໍ້ບູຮານ. ເຮັດຫຍັງບັດນີ້ນະລະ? ໜຶ້ງເຂົ້າ ໜຶ້ງເຂົ້າ. ຊື່ໃດກໍເຈົ້ານະ? ຊື່ໂມ. ຮະ? ຊື່ໂມ. ນາງໝໍ. ນາງໝໍ ຫຼື ນາງມໍ? ນາງໂມ. ນາງໂມເນາະ. ຮຽນຫ້ອງ ປໍໃດ? ໄດ້ຮຽນຢູ່ບໍ່? ບໍ່. ນາງໂມ. ໂອ້ ພໍດີມາເຫັນເພິ່ນຕັກນ້ຳມາກັນ. ໂອ້ ໄປຕັກນ້ຳກິນມາແລ້ວກໍໜຶ້ງເຂົ້າໄດ້ບັດນີ້ລະ. ໝໍ້ໜຶ້ງລາວນີ້ບູຮານເລີຍທ່ານຜູ້ຊົມ. ຈັກຄົນຢູ່ເຮືອນເຈົ້ານີ້ທັງໝົດ? ສີ່ຄົນ. ມີນ້ອງສອງຄົນ? ນ້ອງໜຶ່ງຄົນ. ນ້ອງຜູ້ໜຶ່ງ ເຈົ້າເປັນເອື້ອຍເນາະ? ແມ່ນ. ໂອ້ ແມ່ມາແຕ່ ແມ່ເພິ່ນມາພໍດີທ່ານຜູ້ຊົມ. ມື້ນີ້ມາກະເຫັນອັນຕາກ້ອງຮັບຖ້າແລ້ວ. ເອົາ ຈອນ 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 ຈອນ. ມາແຕ່ໃສ? ມາແຕ່ໃສແມ່? ມາແຕ່ໄຊ. ໄຊ. ໂອ້ ບືນອາບັງເນາະ. ເອີ. ໄດ້ອາບັງກິນເລີຍ. ໄປຮູດເຂົ້າບໍ່? ໄປຕາບັດ ຕາບັດ ຍົວຊອດບໍ່? ໂດຍຍົວຈີນບໍ່? ໂດຍ. ໂອ້ ຖາມເພິ່ນວ່າເຂົ້າໄຮ່ສຸກແລ້ວບໍ່? ເວລາອຶດເຂົ້າເພິ່ນວ່າ. ລູກສາວຢູ່ເຮືອນນີ້ແຫຼະ ໜຶ້ງເຂົ້າຖ້າເນາະ. ເຂົ້າໄຮ່ທ່ານຜູ້ຊົມ ລາວເສີບເຂົ້າ. ເມື່ອຍບໍ່? ເມື່ອຍແລ້ວໄປໄຮ່ເນາະ. ພຸ້ນແມ່ພຸ້ນ ຈະໄດ້ແມ່ລາວວ່າ ໃນນັ້ນກໍຍັງຖາມ ສຸດແຕ່ເປັນວຽກໄຮ່. ນີ້ເສີບເຂົ້າໜຸ່ມ. ໜຶ້ງເຂົ້າເຮັດກິນຖ້າແມ່ແລ້ວເນາະ ເຈົ້າເນາະ ເປັນຜູ້ສາວຖ້າຢູ່ເຮືອນນີ້. ຂ້າງໝໍ້ເຂົ້າຢູ່ນີ້ທ່ານຜູ້ຊົມ. ຍັງບໍ່ໄດ້ຮູດເນາະເຂົ້າເນາະ. ຢູ່ຈີນບໍ່? ໂດຍ. ໂດຍ ໂດຍໄທ. ເອີ ຢູ່ຈີນ. ຢູ່ຈີນ. ເນຍກະຕະບໍ່? ເນຍ. ເອີ ມີແຕ່ເຮັດໄຮ່ເນາະ. ເອີ. ນາບໍ່ໄດ້ເຮັດ. ແມ່ເພິ່ນ ໂດຍ ບໍ່ມີນາ ບໍ່ມີນາ ມີແຕ່ໄຮ່ເນາະ ມີແຕ່ໄຮ່. ໄດ້ເຂົ້າຫຼາຍບໍ່ປີນີ້? ໂດຍ ບໍ່ຫຼາຍ ມີສ່ຳນີ້. ໂອ້ ເບິດລະ ສີ່ກະສອບ ຫ້າກະສອບທ່ານຜູ້ຊົມ. ອັນນີ້ບໍ່ແມ່ນເຂົ້າ. ໂອ້ ມີແຕ່ໂຕນັ້ນບໍ່ເຂົ້ານະ? ແມ່ນ. ໂອ້ ທ່ານຜູ້ຊົມ ສາມກະສອບນັ້ນ. ໂອ້ຍ ໄດ້ເຂົ້າໜ້ອຍດຽວໜຶ່ງເນາະ ໄດ້ເຂົ້າໄຮ່ສາມກະສອບ. ຮູດໝົດແລ້ວບໍ່ລະ ຫຼືວ່າຍັງ ຢູ່ໄຮ່ນະ? ຍັງໜ້ອຍດຽວບໍ່ ຫຼືວ່າໝົດເລີຍ? ໝົດ. ໄດ້ສາມກະສອບເຂົ້າໄຮ່ປີນີ້. ໂອ້ຍ ເດືອນດຽວກິນກໍໝົດແລ້ວເນາະ. ໝົດ. ຢູ່ໄຮ່. ເບິດແລ້ວຢູ່ໄຮ່ນະ? ເບິດແລ້ວ. ເບິດແລ້ວ. ໂອ້ ຂອບໃຈ ຂອບໃຈ ຂອບ ກະຢູ່ກັນສີ່ຄົນ. ເມື່ອຍເນາະ ເມື່ອຍ ລາວວ່າເມື່ອຍ ມາແຕ່ໄຮ່ ນັ່ງພັກຜ່ອນ. ມີລູກສາວຜູ້ໜຶ່ງ ແລ້ວກໍຜູ້ໜຶ່ງລູກຊາຍ ລູກຊາຍ ຫຼືລູກ ອີກ ຊາຍ ລູກຊາຍເນາະ. ໂອ້ ຫ້າຄົນ ເອື້ອຍຂ້ອຍເອົາຜົວ. ໂອ້ ທັງໝົດມີຫ້າຄົນ ແລ້ວກໍເອື້ອຍເອົາຜົວໝົດແລ້ວເນາະ. ເອື້ອຍຈັກຄົນເກາະ? ເອື້ອຍຈັກຄົນ? ເອື້ອຍນະ ສອງ ໜຶ່ງຄົນ. ເອື້ອຍຄົນໜຶ່ງ. ອໍ ລວມທັງໝົດແລ້ວມີຫ້າຄົນ ແລ້ວກໍໄດ້ເອື້ອຍຜູ້ໜຶ່ງ ແລ້ວເອື້ອຍກໍໄປເອົາຜົວຢູ່ບ້ານໃດຫັ້ນນະ? ໂອ້ ເອົາ ບໍ່ຮູ້ບໍ່ ບ້ານອ້າຍເຂີຍນະ? ບໍ່ຮູ້. ບໍ່ຮູ້ພາສາລາວເຖິງ. ພາສາລາວຂ້ອຍບໍ່ຮູ້. ວິນຄືຕາ ວິນລະກຶມ. ວິນລະກຶມ ວິນລະກຶມນີ້ບໍ່? ລະກຶມ ເອີ ລະກຶມ ລະກຶມໃຕ້ ລະກຶມເໜືອຫັ້ນລະວ່າ ທາງບ້ານອະລວຍ ບ້ານນັ້ນລະວ່າ ທາງນັ້ນພຸ້ນບໍ່? ແມ່ນບໍ່? ບໍ່ແມ່ນບໍ່? ທາງປະໄລເພິ່ນ ບ້ານສາງ. ທາງບ້ານສາງ ຂຶ້ນທາງບ້ານສາງ. ບ້ານສາງ ໂອ້ໂຫ. ໂດຍ ໂດຍ ໂອເຄ ໂອເຄ. ຍັງບໍ່ມາມ່າເຮີ້ຍ? ໂດຍ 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 ຂອບໃຈ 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 ຂອບໃຈເດີຫຼ້າເດີ. ເດັກນ້ອຍບໍ່ຄູ່ກັນຊ້ຳເລີຍ. ເອົາລະທ່ານຜູ້ຊົມເນາະ ຫຼັງຈາກເຮົາຖ່າຍທຳເສັດລຽບຮ້ອຍເນາະ ແລ້ວກໍມາພົບກັບນ້ອງໝໍ້ເນາະ ກໍນຳເພິ່ນມາຮອດເຮືອນຮອດຊານ ທ່ານຜູ້ຊົມກໍໄດ້ເຫັນຄວາມເປັນຢູ່ຂອງນ້ອງເພິ່ນເນາະ. ນາງໂມ ໂມ ໝາກໂມເນາະ. ໂອ້ ນາງໂມ ນ້ອງໂມ ທ່ານຜູ້ຊົມ ຂໍໂທດຂໍອະໄພຫຼາຍເດີ ອອກສຽງບໍ່ຖືກເດີ. ເອົາ ເຮືອນເຈົ້ານີ້ບໍ່ໄດ້ເຂົ້າໄຟເລີຍເນາະ ມີບໍ່ໄຟຟ້າ? ໃຊ້ໂຊລາເຊວຫຼືໃຊ້ໄຟຟ້າ? ມີ ຕໍ່ນຳເຂົາບໍ່? ບໍ່. ເຂົາໃນຫຼັກນີ້ບໍ່? ໂອ້ ໄດ້ເນາະ ໄຟຟ້າເນາະ. ໂຊລາເຊວກໍມີ ໄຟຟ້າກໍມີເນາະ. ແນມເຫັນໜ້ອຍໆດຽວນະ. ຂ້ອຍໃຊ້ໄຟຟ້າ ເພາະຂ້ອຍຢືມເງິນເຂົາ 3 ລ້ານ. ໂອ້ ຢືມເງິນເຂົາ ເຂົ້າໄຟຟ້າ 3 ລ້ານກີບ. ໂອ້ ໃຊ້ໜີ້ເຂົາໝົດແລ້ວບໍ່? ເບິດແລ້ວ ໃຊ້ໝົດແລ້ວຫຼືຍັງ? ເບິດແລ້ວເນາະ. ໂອ້ ໂດຍ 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 ນ້ອງໂມເພິ່ນກໍເວົ້າສູ່ຟັງເນາະທ່ານຜູ້ຊົມ. ກະເຮົາພັກຜ່ອນເລັກໆນ້ອຍໆໃນເຮືອນເພິ່ນນີ້ ກ່ອນຊິຈົບຄລິບເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເດີທ່ານຜູ້ຊົມ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສຳບາຍດີ.